ສະບາຍດີທຸກຄົນ. ມື້ນີ້ພໍ່ມັກຮັກສັດຈະມາບອກເຄັດລັບດີໆ ວິທີອະນຸບານໄກ່ນ້ອຍເນາະ ແຕ່ແລກເກີດ ບໍ່ໃຫ້ຕິດໂລກຕິດຮາ ໃຫ້ແຂງແຮງ ກິນຫຍ້າດີ ໃຫຍ່ຂຶ້ນມາສວຍສົດງົດງາມຫ້າວຫັນແບບຊີ້ເນາະ. ຈາກຟາມພໍ່ມັກຮັກສັດຈະມາໃຫ້ເຄັດລັບແບບງ່າຍໆເນາະ ເຮັດໄດ້ ຫາໄດ້ຕາມຄົວເຮືອນງ່າຍໆເລີຍ ເພິ່ນວ່າ. ນີ້ ໄກ່ຈະແຂງແຮງ ຖ້າວ່າອະນຸບານໄດ້ຕອນຍັງນ້ອຍເນາະ ໃຫຍ່ຂຶ້ນມາກໍຈະກິນຫຍ້າດີແຂງແຮງແບບຊີ້. ນີ້ ຟາມພໍ່ມັກຮັກສັດຈະມີຢູ່ທາງນີ້ກະມີຢູ່ນີ້ທຸກຄົນ 10 ກວ່າໂຕ 11 ໂຕ ແຕ່ວ່າຢູ່ນີ້ມີເກົ້າໂຕທຸກຄົນ ແຂງແຮງກິນຫຍ້າດີ ເຫັນບໍ່? ນີ້ ແຕ່ເພິ່ນອອກມາສອງໂຕ ຈັບເຂົ້າບໍ່ທັນໄດ້. ຖ້າຜູ້ໃດຢາກໃຫ້ໄກ່ແຂງແຮງ ໃຫຍ່ດີ ງາມໆ ກິນຫຍ້າດີແບບຊີ້ທຸກຄົນ ເຄັດລັບງ່າຍໆ ຈາກຟາມພໍ່ມັກຈະບອກເນາະ ວິທີໄກ່ແລກເກີດຂຶ້ນມາທຳອິດ ເອົາອອກຈາກແມ່ ວິທີອະນຸບານຕອນແລກເກີດ ກໍຄືສູດງ່າຍໆ ກໍຄືໃສ່ຢາປາລາເນາະ ໃສ່ນ້ຳໜາບ ຄັນຕຸກໃຫຍ່ກໍໃສ່ປະມານສາມເມັດ ກັບຢາອຳປີຢ່າງລະສາມເມັດ ແລ້ວກໍແຊ່ນ້ຳເຄືອເຂົ້າຫໍ່ເນາະ ປົນໃສ່ນ້ຳໜາບ ໃຫ້ກິນແຕ່ອະນຸບານເລີ່ມແລກເກີດມາທຳອິດ ໄກ່ຈະແຂງແຮງ ແລ້ວກໍບໍ່ຕິດໂລກຮາເນາະ ກິນຫຍ້າດີ ຫັນດີ. ໃຊ້ຢູ່ປະມານທິດໜຶ່ງເນາະ ໃຫ້ກິນນີ້ ແລກເກີດມາທິດໜຶ່ງ ກາຍທິດໜຶ່ງແລ້ວກໍໃຫ້ນ້ຳປົກກະຕິ ໃຫ້ຢາປົກກະຕິ. ພໍ່ມັກລ້ຽງນີ້ຖືວ່າ ຈາກຟາມພໍ່ມັກຮັກສັດກໍຄືວ່າບໍ່ໄດ້ອັນນັ້ນເນາະ ບໍ່ໄດ້ໃສ່ຢາຫຍັງຕ່າງໆເລີຍ ມີແຕ່ໃສ່ຢາແຕ່ເທົ່ານັ້ນເນາະ. ໃຫຍ່ຂຶ້ນມາກໍເກືອແບບປົກກະຕິ ເກືອຮຳປົນຫົວອາຫານໝູປົກກະຕິ ໃຫຍ່ງາມແບບຊີ້ທຸກຄົນ ຫັນແບບຊີ້ ກິນຫຍ້າດີແບບຊີ້. ເພາະວ່າອະນຸບານໄດ້ແຕ່ຕອນຍັງນ້ອຍ ພຽງແຕ່ທິດດຽວເນາະ ໃຫ້ກິນຫົວອາຫານ ໃຫ້ກິນຢາປາລາກັບອຳປີກັບເຄືອເຂົ້າຫໍ່ເນາະ. ຈາກນັ້ນກໍປົກກະຕິ ບໍ່ໄດ້ໃສ່ນ້ຳຢາສູດແດງໆ ແດງໆ ລ້ຽງນັ້ນລ້ຽງນີ້ ບໍ່ມີເລີຍ ລ້ຽງແບບທຳມະຊາດ ກໍແຂງແຮງແບບຊີ້ທຸກຄົນ. ຫາເຄັດລັບດີໆເອົາມາຝາກເດີ ຈາກຟາມພໍ່ມັກຮັກສັດເນາະ. ຜູ້ໃດຮັກສັດກໍຄືພໍ່ມັກ ຮັກລ້ຽງໃນການລ້ຽງສັດ ກໍຝາກກົດຕິດຕາມຊ່ອງພໍ່ມັກຮັກສັດເນາະ. ຜູ້ນີ້ກໍ ໂອ້ ບັກໃຫຍ່ໆ ໄຂ່ລະ ໂຕໜຶ່ງຟັກໄຂ່ລະ 14 ໜ່ວຍທຸກຄົນ ຢູ່ໃນລົກ ພຸ້ນ ນັ້ນສອງໂຕເອົາເຂົ້າບໍ່ທັນໄດ້. ຈວດໆ ຄືເກົ່າ.